ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍເນາະ. ມື້ນີ້ມາອັບເດດສະຖານະການບ້ານໃໝ່ຂອງພໍ່ທອງເຫຼືອງເຮົາພີ່ນ້ອງເນາະ. ແຕ່ລະມື້ແຕ່ລະວັນເຮົາຈະໄດ້ອັບເດດໃຫ້ທຸກຄົນໄດ້ເບິ່ງກັນພີ່ນ້ອງເນາະ. ອັນນີ້ແມ່ນເຮືອນແມ່ເຖົ້າແພດພີ່ນ້ອງເອີຍ. ນີ້ແມ່ເຖົ້າແພດເຮົາກໍໄດ້. ເອົ້າ ຄັກໆໆ ເປັນຫ້ອງອາບນ້ຳອາບໃນແລ້ວເດ້ ດຽວນີ້ນະ. ເອົ້າ ສອງຜົວເມຍນີ້ເກືອບໄປໃສ? ເອົ້າ ລົດກໍບໍ່ມີ. ເອົ້າ ໄປໃສລະບາດນີ້? ເມື່ອວານນີ້ຟ້າລົມພີ່ນ້ອງເອີຍເນາະ ເພາະວ່າ ໂອ້ ດຽວນີ້ບໍ່ຮູ້ວ່າເປັນຈັ່ງໃດພີ່ນ້ອງ ພາຍຸເນາະ ລົມເຂົ້າມາຕະຫຼອດເນາະ. ດຽວໄປເບິ່ງຫ້ອງນ້ຳເນາະພີ່ນ້ອງເນາະ. ໂອ້ຍ ຍໍ ພໍ່ທອງຈັນນະ ໂອ້ຍ ນອນໂດດດ່ຽວລຸງເອີຍ ພໍ່ເອີຍ. ພຸ້ນ ເພິ່ນຂົນເຄື່ອງໄປໄວ້ພຸ້ນພີ່ນ້ອງເອີຍ ເພາະເພິ່ນກຽມຊິຂຶ້ນໄປນອນເຮືອນໃໝ່ບໍ່ຈັກແຫຼະ ແຕ່ວ່າຟ້າລົມບໍ່ທັນມາເຖິງເນາະ. ຟ້າລົມມາເຖິງ ແຕ່ວ່າຝົນຫັ້ນນະບໍ່ມາເຖິງພີ່ນ້ອງເອີຍ. ໂທ້ ເປັນຮູບເປັນຮ່າງກັນແລ້ວພີ່ນ້ອງເອີຍ. ໂອ້ ສອງຜົວເມຍມັນຄືໄປນອນພຸ້ນຕິນີ້ນະ ລົດຢູ່ເທິງພຸ້ນ. ໄປພີ່ນ້ອງ ອັບເດດກັນ ງາມເດ້. ອັນນີ້ຄັນໄດກະຄັນໄດຊົ່ວຄາວຊື່ເນາະພີ່ນ້ອງເນາະ. ແລ້ວເຂົາເຈົ້າກະໄປແຕ່ລະມື້ແຕ່ລະມື້. ໂອ້ ຝົນຍ້ອຍມາໜ້ອຍໜຶ່ງເນາະ ວານນີ້ເນາະ ປຽກໜ້ອຍໜຶ່ງ. ຄັກພີ່ນ້ອງເອີຍ ວ້າໂທ້. ລົກໄກ່ເຮົາກໍຈະໄດ້ຖ້າກຳລັງຫຼາຍຄົນກ່ອນພີ່ນ້ອງເອີຍເນາະ ຈະໄດ້ຍົກໄປໄວ້ທາງລຸ່ມພຸ້ນ ເພາະວ່າຊິໄປຕອນນີ້ກໍຢ້ານຕົ້ນໄມ້ ຕົ້ນໄມ້ບໍ່ໄດ້ເອົາລົງເທື່ອພີ່ນ້ອງເນາະ. ນີ້ ເອົາຕົ້ນໄມ້ຕົວນີ້ລົງກ່ອນ ແລ້ວກໍຈະໄປປະຢູ່ລຸ່ມຫັ້ນເນາະ. ເຮືອນຮົ່ມກໍຈະໄປຕໍ່ໆກັນຫັ້ນພີ່ນ້ອງເອີຍ. ເພາະວ່າຄັນເທິງເພິ່ນຊິໄດ້ຊ່ວຍເຮືອນຮົ່ມສອງຫຼັງພີ່ນ້ອງເອີຍ. ເອົາ ແທ້ຈິງຢູ່ເຮືອນຫຼັງນີ້ຄັກເດ້ພີ່ນ້ອງ ເອົາຕົວນັ້ນອອກແລ້ວກໍເປັນຊົມວິວເລີຍພີ່ນ້ອງເນາະ. ອັນນັ້ນກໍປູກໝາກເຜັດໝາກເຂືອອີ່ຫຍັງຕ່າງກິນກໍຄັກເດ້ພີ່ນ້ອງເອີຍເນາະ. ເຮືອນຫຼັງນີ້ໄດ້ເລື່ອງພີ່ນ້ອງ ຄັກແທ້ ມັນປິ່ນໜ້າໄປພຸ້ນແຮງຄັກເນາະ. ແຕ່ກໍບໍ່ເປັນຫຍັງເນາະ ເຮົາເອົາຕາມແຜນຂອງຄັນເທິງວ່າ. ນີ້ພີ່ນ້ອງ ເຮືອນຫຼັງທີສອງ ອັນເປັນຫຼັງທີໜຶ່ງ. ວານນີ້ກໍເອົາມາຂຶ້ນອັນນີ້ເນາະ. ເຂົາເຈົ້າກໍມາທຸກມື້ທຸກມື້ເດ້ພີ່ນ້ອງເອີຍເນາະ. ຄືວ່າແຫຼະເນາະ ມາທຸກມື້ມັນກໍວຽກຫຼາຍເນາະ ມັນກໍໄດ້ມື້ລະເລັກມື້ລະນ້ອຍ ໄດ້ເກັບລາຍລະອຽດແລ້ວເດ້ບາດນີ້ພີ່ນ້ອງເອີຍ. ງານໜັກກໍຖືວ່າສຳເລັດກັນໄປ ແຕ່ວ່າບັດນີ້ເລີ່ມເກັບລາຍລະອຽດກັນ. ວ້າ ພີ່ນ້ອງເອີຍ ເປັນຫອມໄມ້ພີ່ນ້ອງເນາະ ຫອມແບບວ່າ ຄືແບບຢູ່ແບບທຳມະຊາດນະພີ່ນ້ອງເອີຍ. ຄິດໄປຄິດມາຢາກໄດ້ຈັກຫຼັງພີ່ນ້ອງເອີຍ ແບບນີ້ເນາະ ຢາກໄດ້ຈັກຫຼັງ ຄືຊິມີຄວາມສຸກໃນການນອນພີ່ນ້ອງເອີຍ. ບໍ່ມີກິ່ນແບບປູນ ບໍ່ມີກິ່ນແບບສີເນາະ ເປັນກິ່ນແບບໄມ້ທຳມະຊາດເລີຍ. ອັນນີ້ກໍເປັນໄມ້ລູກຕິ່ງເນາະ ເອົາມາມື້ວານນີ້ ເຂົາເຈົ້າກໍພາມາມື້ວານນີ້. ອັນນີ້ຖືວ່າມຸງລຽບຮ້ອຍ ອັນນີ້ກໍໃສ່ຂາວລຽບຮ້ອຍເນາະ. ຝັ່ງນີ້ ເອົາ ນີ້ເລີ່ມຍິງລູກຕິ່ງກັນແລ້ວ. ຄັກພີ່ນ້ອງເອີຍ ລະອຽດຈົບງາມ. ໂອ້ໂຫ ນີ້ເປັນຫ້ອງ ອ່ອນກັນໝົດເນາະ. ນີ້ກໍຊິເຈາະປະຕູປ່ອງອ່ຽມເນາະ. ນີ້ກໍເນາະ ປ່ອງອ່ຽມບໍ? ໜ້າຈະເປັນບ່ອນດຽວນີ້ບໍ ພີ່ນ້ອງ ປ່ອງອ່ຽມເນາະ ອ່ຽມບ່ອນດຽວນີ້. ມຸງສຳເລັດແລ້ວ. ປາດ ສອງຜົວເມຍຂຶ້ນມານອນພີ້ແລ້ວພີ່ນ້ອງ. ຕອນນີ້ກໍບໍ່ແມ່ນວ່າບ່າວວັນນະມາລົບກວນເວລານອນເຂົາເດີພີ່ນ້ອງເນາະ. ກະ 7 ໂມງຫຍັງແລ້ວພີ່ນ້ອງເນາະ 7 ໂມງຫຍັງແລ້ວ. ໂອ້ຍ ພີ່ນ້ອງເອີຍ ເຫັນສາວລີມີຄູ່ກໍດີໃຈ. ແຕ່ຄືວ່າແຫຼະ ກ່ອນຈະຜ່ານຈຸດນີ້ກໍຕ້ອງໄດ້ອົບຮົມນ້ອງຫຼາຍຢ່າງເນາະ ຄືວ່າເຂົາເຈົ້າຍັງບໍ່ຮູ້ຫຍັງພີ່ນ້ອງເອີຍ. ໂອ້ ຜົວເອົາເກີບຂຶ້ນມາເທິງພີ້ນະ ເມຍເອົາເກີບໄວ້ລຸ່ມ. ຈະເອ ປາ ຕື່ນແລ້ວ. ໂອ້ ຢ້ານຝົນຕົກເດ້ເນາະ. ປາໂທ້ ເຄື່ອງເຫ່ຍສະເລີຍ ເຄື່ອງນອກເຄື່ອງໃນເຫ່ຍສະເລີຍ. ຈັ່ງໃດ ຫຼັບດີຢູ່ຕິ? ຫຼັບດີຢູ່. ບໍ່ຮ້ອນເດ້? ບໍ່ຮ້ອນຕິ? ເອົາ ຢ່າຟ້າວເປີດເດ້ ຟ້າວເປີດເດ້. ບາດເຮົາອ້ອມແລ້ວ ແລ້ວນີ້ ຫົວ ອັນບ່ອນນອນເຮົາຕ້ອງປິ່ນທາງເທິງພຸ້ນເດ້ເນາະ. ໂດຍ. ປິ່ນທາງເທິງພຸ້ນ ທາງຕີນລົງຫ້ອງລຸ່ມພີ້. ເກີບເອົາໄວ້ລຸ່ມ ໂອ້ ບໍ່ຕ້ອງເອົາຂຶ້ນໃດ. ບໍ່ເຫັນສາວລີພາເຮັດ ສາວລີເອົາເກີບໄວ້ລຸ່ມໃດ. ພີ່ນ້ອງ ອັນນີ້ຫຼັງນີ້ເນາະ ສຳເລັດກັນໄປ ປະມານ 70 ເປີເຊັນ. ມື້ວານນີ້ກະທາງຂັ້ນເທິງເພິ່ນລົງມາກວດກາວຽກງານນຳເນາະ ກະເພິ່ນກະເຫັນດີເຫັນພ້ອມວ່າ ໂອ້ ຄັກຫຼາຍ ເພິ່ນວ່າ ງາມ ບໍ່ມີບ່ອນຕິເນາະ. ຄືຢ່າງວ່າແຫຼະພີ່ນ້ອງ ວ່າເລື່ອງສູງນີ້ບໍ່ແມ່ນສູງພີ່ນ້ອງ ຄິດໄລ່ເພື່ອອະນາຄົດພີ່ນ້ອງເນາະ ບໍ່ແມ່ນວ່າຄິດໄລ່ເພື່ອປັດຈຸບັນ ຄິດໄລ່ເພື່ອຄວາມມັກຂອງພວກເຂົາ. ນີ້ພີ່ນ້ອງເອີຍ ອັນນີ້ເນາະ ເຄີຍກໍເອົາລົດເຂົ້າໄປໄວ້ກອງລ່າງ ເຫັນບໍ່ພີ່ນ້ອງ? ຄັນແມ່ນເຮັດຕ່ຳ ອປ ນີ້ ເວົ້າຄວາມໝົດນີ້ ເຮົາເຮັດນີ້ ເຮົາກໍ ທາງລຸ່ມເຮົາກໍໄດ້ເປັນເຮືອນອີກຫຼັງພີ່ນ້ອງເອີຍເນາະ. ຜູ້ເຖົ້າຜູ້ແກ່ເວລາກິນເຂົ້າກິນນ້ຳ ເຮົາກໍຊິແມ່ນ ເຜີໆອອກຈາກເຮືອນຄົວ ເຮົາກໍເຂົ້າໄປກິນພຸ້ນເລີຍແຫຼະພີ່ນ້ອງ ເບິ່ງນີ້ນະເນາະ. ໄປກິນພຸ້ນເລີຍ ເບິ່ງເທື່ອແມ່ນແຫຼະເນາະ ເຄີຍເນາະ. ຢູ່ລຸ່ມເຮັດບ່ອນກິນເຂົ້າເລີຍເນາະ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ເຮົາເຮັດຄັນໄດລົງ ເບິ່ງສົມມຸດວ່າ ລົງທາງນັ້ນ ລົງທາງນີ້ ລົງທາງນີ້ ເຂົ້າທາງນີ້ ເຮັດປະຕູ. ສົມມຸດວ່າອັນນີ້ທາງລົງເຂົ້າກິນ ກິນແລ້ວໆ ບັດເຂົ້າໄປ ໄປກິນອັນ ເຮົາຈະໄດ້ປູພື້ນນີ້ ໄປກິນເຂົ້າຢູ່ກອງລ່າງພີ່ນ້ອງເອີຍ. ໂອ້ ຄັກແທ້ໆ ແມ່ນໆ ເນາະ. ກິນເຂົ້າກອງລ່າງມັນຈະບໍ່ເປື້ອນເທິງເນາະນ້ອງເນາະ. ນີ້ພີ່ນ້ອງເອີຍ ມາຄິດໄລ່ເບິ່ງແມ້ ບັກ ຄັນສົມມຸດວ່າ ເອົ້າ ເຮັດຕ່ຳນີ້ ເຮືອນກໍຢູ່ເທິງ ນອນກໍຢູ່ເທິງ ກິນເຂົ້າຄົວກິນກໍຢູ່ເທິງ. ໂອ້ ອັນຕະລາຍ. ເຮົາຮູ້ແລ້ວພີ່ນ້ອງເອີຍ ເຂົາແຮງເປັນຄົນດຸໝັ່ນໃນການທີ່ວ່າອະນາໄມເນາະ. ນັ້ນແຫຼະ ຖືກລະພີ່ນ້ອງເອີຍ. ໃຜຊິວ່າສູງ ໃຜຊິວ່າເຕ້ຍ ມັນຫຍັງກໍແຕ່ ແຕ່ຄວາມເປັນຈິງນີ້ ແຕ່ເຮົາໄດ້ປຶກສາຫາລືກັນຖືກຕ້ອງແລ້ວລະພີ່ນ້ອງເອີຍ. ສຳຄັນລະແມ່ນເວລາເຂົາເສຍຊີວິດຫັ້ນແຫຼະພີ່ນ້ອງເນາະ ບໍ່ຢາກໃຫ້ເຂົາຢ້ານເຂົາກົວເນາະ. ອັນນີ້ກໍແມ່ນບ່ອນທາງເຂົ້າທາງອອກພີ່ນ້ອງ ຈົນເຫຼື້ອມເລີຍເນາະ ຄົນມາແຕ່ລະມື້ພີ່ນ້ອງເອີຍເນາະ ຄົນມາທ່ຽວ. ອັນນີ້ເປັນທາງອອກ ທາງອອກ ທາງເຂົ້າໄດ້ເທິງພຸ້ນ ແຕ່ລະມື້ຄົນມາບໍ່ຂາດເລີຍພີ່ນ້ອງເອີຍເນາະ. ການຊ່ວຍເຫຼືອກໍຖືວ່າຫຼັ່ງໄຫຼກັນເຂົ້າມາພີ່ນ້ອງເອີຍ ຜູ້ລະເລັກຜູ້ລະນ້ອຍ. ສ່ວນຫຼາຍຈະແມ່ນຄັ້ງທີໜຶ່ງເຂົາເຈົ້າບໍ່ຮູ້ພີ່ນ້ອງເອີຍເນາະ ເພາະວ່າເຂົາເຈົ້າທ່ຽວມາແລ້ວເບິ່ງ ເຂົາເຈົ້າບໍ່ຮູ້ວ່າອັນໃດເປັນອັນໃດ. ແລ້ວບັດນີ້ສ່ວນຫຼາຍແມ່ນກັບຄືນໄປບອກກັນພີ່ນ້ອງ. ກັບມາບາດທີສອງເຂົາວ່າ ໂອ້ ເຂົາເຈົ້າກໍເລີຍນັ່ງຢູ່ຕູບໃຜຕູບມັນກໍ ຜູ້ໃດມີເຂົ້າຕົ້ມ ຜູ້ໃດມີນ້ຳຫວານ ຜູ້ໃດມີຂອງກິນ ເຂົ້າສານອາຫານແຫ້ງ ແບ່ງໃຫ້ເຂົາເຈົ້າເດີ ເຂົາເຈົ້າອັນຂາດເຂົ້າຂາດນ້ຳຂະໜາດກໍຫັ້ນນະພີ່ນ້ອງເອີຍ. ເຂົາເຈົ້າບອກກັນຈັ່ງຊັ້ນ. ແລ້ວບັດນີ້ກັບມາລອບສອງເຂົາຈຶ່ງຮູ້ ມາເລາະຢາຍກັນພີ່ນ້ອງ ອອກມາ. ຕອນເຊົ້າເນາະ ບ່າວບຸນນຳໄດ້ຈັດການໃຫ້ ເຂົາເຈົ້າອອກໄປກິນເຂົ້າກິນນ້ຳແລ້ວໄປຢູ່ ສ່ຳກໍໄປສະແດງລະພີ່ນ້ອງ ໄປສະແດງ ບໍ່ແມ່ນສະແດງ ໃຫ້ເຂົາເຈົ້າໄປຫາກິນ ອັນນີ້ແຫຼະພີ່ນ້ອງ ເຂົາໄປຫາກິນ ໄປນັ່ງຢູ່ໃຜຢູ່ມັນ ກໍບໍ່ແມ່ນວ່າໄປເຮັດວຽກອີກ ໄປນອນແບບວິຖີຊີວິດຂອງເຂົາເນາະ ນອນລໍຖ້າຄົນມາຊ່ວຍເຫຼືອ ເຂົາມາຊ່ວຍເຫຼືອແລ້ວ ມື້ແລງກໍໄປມາຂອງໃຜຂອງມັນ ພີ່ນ້ອງເອີຍ ກໍບໍ່ໄດ້ແບ່ງກັນອີກເນາະ ສອນໃຫ້ເຂົາເຈົ້າຮູ້ວ່າຫາໃຜຫາມັນ ພີ່ນ້ອງເອີຍ ອັນນັ້ນແຫຼະ ຄັນວ່າເປັນເງິນເປັນກ້ອນນີ້ ບ່າວບຸນນຳກໍບໍ່ໄດ້ຈັບ ບ່າວບຸນນຳກໍມອບໃຫ້ທາງເຂີຍ ແລ້ວກໍສາວລີເປັນຜູ້ກຳກັບ ບ່າວບຸນນຳບໍ່ໄດ້ສົນໃຈຫຍັງເນາະ ບ່າວບຸນນຳຂໍພຽງທຳໜ້າທີ່ຜູ້ນຳພາໃຫ້ດີທີ່ສຸດເທົ່ານັ້ນ ພີ່ນ້ອງເອີຍ ສ່ຳນີ້ກໍພູມໃຈແລ້ວລະເນາະ ໄປ ບາດນີ້ໄປ ໂອ້ ຫ້ອງນ້ຳກະບົກແລ້ວ ພີ່ນ້ອງ ໄປເບິ່ງຫ້ອງນ້ຳໜຶ່ງເນາະ ແລ້ວກະໄດ້ເບິ່ງຮອດຈຸດນີ້ແລ້ວ ເບິ່ງຫ້ອງນ້ຳກ່ອນ ໄກ່ກໍ ໂອ້ ງາມຂະໜາດ ພີ່ນ້ອງເອີຍ ເລີ່ມແຕກມາອີກຕື່ມແລ້ວແມ່ໜຶ່ງ ພີ່ນ້ອງເອີຍ ແຕກອີກຕື່ມແມ່ໜຶ່ງແລ້ວ ຟັກມາອີກແລ້ວ ເລີ່ມຊິເຊີງຂຶ້ນມາອີກແລ້ວ ພຸ້ນນະ ອັນນີ້ລຸ້ນສືບທອດນີ້ ໂທ້ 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 ພີ່ນ້ອງ ພຸ້ນນະ ເຕັມເລີຍ ໂອ້ ມັນມາຈຸ່ມກັນແລ້ວ ພີ່ນ້ອງ ເຫັນໄໝ ພຸ້ນນະ ປາດ ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເກົ້າ 10 11 12 13 14 15 16 17 ໂອ້ ນັບບໍ່ໄດ້ ພີ່ນ້ອງເອີຍ ອ້າວ ເຂົາເຈົ້າສ້າງຈຸ່ມກັນເດ້ ພີ່ນ້ອງເອີຍ ລຸ້ນທີໜຶ່ງອັນນີ້ນະເນາະ ເຂົາເຈົ້າອອກຈາກແມ່ແລ້ວ ເຂົາເຈົ້າມາລວມຕົວກັນ ພີ່ນ້ອງເອີຍ ລວມຕົວກັນ ໂອ້ ຄັກ ສຸດຍອດເລີຍ ປາດ ໂທ້ເນາະ ໂຕໃດໂຕບັກໃຫຍ່ໆ ພີ່ນ້ອງເອີຍ ຮຶກເລີຍ ໂອ້ ຄຳໂຮງ ພີ່ນ້ອງເອີຍ ມາລວມຕົວກັນ ໂອ້ຍ ດີໃຈເດ້ເນາະ ທີ່ອີ່ແມ່ ແລ້ວກະທາງພໍ່ເນາະ ມີທັງແມ່ເຈວອນ ແລ້ວກະທາງພໍ່ແສງທອງ ເພິ່ນໄດ້ຄັດສັນເລືອກເອົາໄກ່ທີ່ດີທີ່ສຸດ ສົມຊື່ວ່າໄກ່ດີແທ້ ພີ່ນ້ອງເອີຍ ສົມຊື່ໄກ່ພັນດີແທ້. ມາຈຸ່ມກັນໝົດເລີຍ ພີ່ນ້ອງເອີຍ ຕໍ່ໄປກໍຊິເຮັດເປັນອານາຈັກໄກ່ຢູ່ລຸ່ມພຸ້ນແຫຼະ ພີ່ນ້ອງເອີຍ. ເອີຍ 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 ແຕ່ບັກຕຸ້ຍໆເນາະ ຂົນບາງໆນີ້ ເຫັນບໍ່ ເສື້ອໄກ່ຕີເນາະ ນີ້ ບັກໃຫຍ່ເນາະ ເຕັມເລີຍກອງລ່າງເນາະ ພີ່ນ້ອງເອີຍ. ໂອ້ ມີພໍ່ເພິ່ນຢູ່ຫັ້ນເດ້ ແດ່ນີ້ ພໍ່ກັບແມ່ເພິ່ນກໍຢູ່ຫັ້ນ. ປາດໂທ້ ໂທ້ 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 ພຸ້ນ ອັນນີ້ແມ່ນຈຸທີ່ວ່າເພິ່ນມາເຕົ້າໂຮມກັນ ອັນນີ້ແມ່ນກຳລັງໃຫຍ່ເນາະ ອັນນີ້ແມ່ນແນວໃດ ແລ້ວຈຸຟັກກໍມີ ພີ່ນ້ອງ. ກໍຖືວ່າດິນເຂດນີ້ອຸດົມສົມບູນ ພີ່ນ້ອງເອີຍ. ສ່ວນລະດູແລ້ງນີ້ ເຂົາເຈົ້າຈະເລາະໄຂ່ຕາມແນວນີ້ ພີ່ນ້ອງເອີຍ ໄຂ່ແລ້ວກໍແຕກໝົດ ພີ່ນ້ອງ ບໍ່ເຫຼືອ ບໍ່ແມ່ນບໍ່ອອກຈັກໜ່ວຍນະ ແບບວ່າບໍ່ເຫຼືອຈັກໜ່ວຍນະ ແຕກໝົດເລີຍ ພີ່ນ້ອງເອີຍ. ໂອ້ ອັນນີ້ສອງແມ່ລ້ຽງນຳກັນ ເບິ່ງແມ່ ນີ້ ອັນນີ້ ເອີຍ ຈັ່ງໃດ ເອີຍ ພາລູກກິນຫຍັງວະ? ອາຢາ ໂອ້ ຄືນ້ອຍແທ້ອັນນີ້ນະ ນີ້ໜ້າຈະຖືກຝົນຊ່ວງໜຶ່ງ. ນີ້ ສອງແມ່ລ້ຽງນຳກັນ. ດຽວນີ້ທີ່ເຮົາບໍ່ເຫັນໄກ່ແມ່ຫຼາຍ ຍ້ອນວ່າພວກກ່ຽວໄດ້ພາກັນຟັກໆໆໆແຕ່ລະບ່ອນ ພີ່ນ້ອງເອີຍເນາະ. ແຕກແລ້ວກໍອອກມາ ສຳຄັນເວລາເຮົາເກືອໄກ່ ເຮົາເອີ້ນມັນ ເຂົາຈະອອກມາ. ນີ້ຫ້ອງນ້ຳໂບກຮອດຂັ້ນຕອນນີ້ແລ້ວ. ນີ້ ກຳລັງໂບກເນາະ ພີ່ນ້ອງເນາະ. ໂອ້ ມືດ ພີ່ນ້ອງເອີຍ. ທາງໜ້າໄດ້ໂບກໝົດແລ້ວ ທາງໜ້າໂບກໝົດແລ້ວ ພີ່ນ້ອງເອີຍ. ອັນນີ້ກໍໂບກໝົດແລ້ວ ອັນນີ້ກໍໂບກແລ້ວ ຍັງແຕ່ຈະປູກະໂຫຼບັດນີ້ເນາະ ປູກະໂຫຼ ປູກະໂຫຼໝົດເລີຍ ພີ່ນ້ອງ. ນີ້ ແລ້ວໝົດແລ້ວເດ້ນີ້ ຍັງແຕ່ທາງນອກ ແລ້ວກໍດ້ານຫຼັງເນາະ ບໍ່ທັນໄດ້ນັ້ນເທື່ອ. ຖືວ່າ 2 ປີໃນການທີ່ເຂົ້າໄປລະດົມຂອງບ່າວບຸນນຳ ຖືວ່າມາຮອດຈຸດນີ້ກໍຖືວ່າສຳເລັດໄປປະມານ ຄາດເດົາລະເນາະ ຖືວ່າຈະບໍ່ 100 ກໍປະມານໝ່ອງ 90% ພີ່ນ້ອງເອີຍ 90% ລະ ເພາະວ່າຫຍັງ ດິນເຮືອນເຮົາກໍມີແລ້ວ ເຮືອນບ້ານກໍສ້າງແລ້ວ ຫ້ອງນ້ຳທຸກຢ່າງກໍມີແລ້ວ ດິນໄຮ່ດິນນາກໍມີແລ້ວ ແຫຼ່ງທ່ອງທ່ຽວເຮົາກໍເກີດແລ້ວ ກໍສຸດສ່ຳນີ້ລະພີ່ນ້ອງເອີຍເນາະ ສຸດສ່ຳນີ້ລະເດ້. 10% ທີ່ບໍ່ສຳເລັດຍ້ອນຫຍັງ? ກໍຍ້ອນພາກສ່ວນຂີ້ເຫຼົ້າຊື່ໆ ພີ່ນ້ອງເອີຍ ສ່ວນຂີ້ເຫຼົ້າ ບໍ່ມາຢູ່ນຳກັນໝົດ. ຖ້າວ່າຈຸນັ້ນມາຢູ່ນຳກັນໝົດ ແລ້ວກໍພ້ອມທີ່ວ່າເຮັດວຽກເຮັດງານໄປພ້ອມກັນ ຄືກັບຄົນທົ່ວໄປ ຄືກັບສາວລີ ຄືກັບເຂີຍ ກໍຖືວ່າ 100% ພີ່ນ້ອງ. ອັນນີ້ເຫຼືອ 10% 10% ຄານຳຈຸນັ້ນຊື່ໆເນາະ. ແຕ່ກໍຢ່າມັນພີ່ນ້ອງເອີຍ ຄ່ອຍປ່ຽນຄ່ອຍໄປ. ຄືຢູ່ຝັ່ງໄທເຮົາກໍພັດທະນາເນາະ ຕາມທີ່ບ່າວບຸນນຳໄປສຶກສາທັດສະນະ ກໍຖືວ່າພັດທະນາມາ 40 50 ປີພີ່ນ້ອງ ຈຶ່ງສຳເລັດຜົນ. ອັນນີ້ບ່າວບຸນນຳພຽງ 2 ປີປາຍເທົ່ານັ້ນພີ່ນ້ອງເອີຍເນາະ ກໍຖືວ່າເປັນຄວາມພູມໃຈຂອງທຸກຄົນເນາະ ທີ່ໄດ້ມີສ່ວນຮ່ວມ. ອັນນີ້ຄືຜົນສຳເລັດຂອງທຸກພາກສ່ວນເດ້ພີ່ນ້ອງເນາະ ຂອງພໍ່ແມ່ ລຸງປ້າອາວອາ ນ້ອງນຸ່ງລູກຫຼານເນາະ ທຸກໆທ່ານທົ່ວໂລກເລີຍ ບໍ່ວ່າຈະຊາວລາວຊາວໄທ ບໍ່ວ່າຈະຢູ່ທາງໃນ ແລະ ຕ່າງປະເທດພີ່ນ້ອງເອີຍເນາະ ບໍ່ວ່າຍິງຫຼືຊາຍ ນ້ອຍໃຫຍ່ ບໍ່ວ່າພໍ່ແມ່ເນາະ ທຸກຄົນພີ່ນ້ອງທີ່ໃຫ້ບ່າວບຸນນຳເປັນສະພານບຸນໃຫ້. ບ່າວບຸນນຳກໍພູມໃຈທີ່ໄດ້ທຳໜ້າທີ່ເປັນສະພານບຸນ ເປັນຕົວແທນໃຫ້ທຸກໆທ່ານ ຈົນໄດ້ເປັນຮູບປະທຳມາເຖິງຂະໜາດນີ້ເນາະ. ນີ້ແຫຼະ ສະຫຼຸບລວມແລ້ວ ຄ່າຂອງຄົນຢູ່ທີ່ງານ. ຖ້າວ່າງານບໍ່ເດີນ ກໍຄືດັ່ງທີ່ຫຼາຍໆທ່ານເພິ່ນວ່າແຫຼະ ອົມເງິນ ເອົາເງິນໄປກິນອີ່ຫຍັງຕ່າງເນາະ. ໃຫ້ທຸກຄົນໄດ້ເຫັນຈຸດນີ້ ຂະໜາດວ່າທ່ອງທ່ຽວໄດ້ເງິນມາເນາະ ບ່າວບຸນນຳກໍບໍ່ເຄີຍຊິຈັບ ບ່າວບຸນນຳໃຫ້ທັງສອງເຂີຍຫັ້ນໝົດ ໃຫ້ເຂົາບໍລິຫານ ສອນໃຫ້ເຂົາເຈົ້າຊື້ເຂົ້າປາອາຫານກິນເອງ. ບ່າວບຸນນຳບໍ່ເຄີຍຄິດວ່າຈະເອົາແມ້ແຕ່ກີບດຽວ. ຖາມວ່າການລົງທຶນນີ້ ບ່າວບຸນນຳລົງເປັນຈັ່ງໃດຈຶ່ງຄືວ່າເກີນ ເງິນບ່າວບຸນນຳນີ້ແຫຼະ ທີ່ວ່າໄປຢືມເນາະ ທີ່ໄປຢືມ ແລ້ວບວກກັບເງິນຢູທູບເຮົານີ້ແຫຼະ ເປັນການຊ່ວຍເຫຼືອຂອງ FC ທີ່ວ່າໄດ້ເບິ່ງໂຄສະນາໃຫ້. ສ່ວນເຂົາເຈົ້າມີແຕ່ໄດ້ກັບໄດ້ ເພາະວ່າຫຍັງ ເຂົາເຈົ້າບໍ່ເຄີຍມີນັບແຕ່ມື້ເກີດເນາະ ເຂົາເຈົ້າບໍ່ເຄີຍໄດ້ ເພາະພວກເຂົາເຈົ້າບໍ່ເຄີຍມີໂອກາດ. ສະນັ້ນເມື່ອຮອດຍາມ ກໍຂໍມອບໂອກາດນີ້ໃຫ້ເຂົາເນາະ. ບ່າວບຸນນຳບໍ່ຄິດວ່າຊ່ວຍເຂົາແລ້ວຢາກໄດ້ຜົນຕອບແທນອີ່ຫຍັງຕ່າງ ບໍ່ ບ່າວບຸນນຳບໍ່ຄິດ ຄິດແຕ່ວ່າມັນພູມໃຈ ພູມໃຈໃນສິ່ງທີ່ເຮົາຊ່ວຍ ແລ້ວກໍຊ່ວຍແທ້. ເຊື່ອແນ່ວ່າຊ່ວຍເຂົາເຈົ້າມີບ້ານມີເຮືອນ ມີທຸກຢ່າງແບບນີ້ນະ ໃນຕໍ່ໜ້າເຖິງບ່າວບຸນນຳບໍ່ມີ ກໍຕ້ອງມີຄົນມາຊ່ວຍບ່າວບຸນນຳ ເຊື່ອພີ່ນ້ອງ ເຊື່ອໂລດ. ບໍ່ຕ່າງຫຍັງກັບຄືກັບເຮືອນ ເຮືອນຂອງບ່າວບຸນນຳ ບ້ານຂອງບ່າວບຸນນຳ ເຫັນບໍ່? ຄົນມີກະຄົນໃຈບຸນກະຊ່ວຍເປັນໄລຍະ ໄລຍະ ໄລຍະ ໄລຍະຂຶ້ນ ແນວນີ້ແຫຼະພີ່ນ້ອງເອີຍ. ຄວາມດີເອົາປີເປັນມື້ພີ່ນ້ອງ ຄວາມຊົ່ວເອົາບຶດໜຶ່ງຍາມດຽວ. ບໍ່ຄິດຫຍັງຫຼາຍພີ່ນ້ອງ ຄິດແຕ່ວ່າຄົນເຮົາເຮັດອັນໃດມັນໄດ້ອັນນັ້ນ. ຕອນນີ້ບ່າວບຸນນຳບໍ່ຄິດແມ່ນທີ່ຈະເອົາບ້ານພີ່ນ້ອງເຜົ່າຕົງເຫຼືອງເປັນຂອງເຂົາ ແຕ່ມີມື້ໜຶ່ງບ່າວບຸນນຳບໍ່ຢາກໄດ້ ແຕ່ຕ້ອງມີຄົນໄປຊ່ວຍບ່າວບຸນນຳ ເພາະວ່າບ່າວບຸນນຳໄດ້ຊ່ວຍເຂົາເຈົ້າຫຼຸດພົ້ນລະເນາະ ພີ່ນ້ອງເນາະ. ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.